າຫຼາຍຈະຫ່າງໄປ ໄປ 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 ແບກໄປແລ້ວ ບໍ່ຈ່ອຍຍົກ ອຶບ ໜັກຢູ່ເດ້ ໜັກແລ້ວບໍ່ຈ່ອຍ 25 ໂລພີ່ນ້ອງເອີຍ ທ່ານໝໍ 25 ໂລ ເປັນ ໄດ້ບໍ່? ມາ ຄ່ອຍໄຂ ຄ່ອຍໄຂ ໄຂ ນີ້ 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 ໂອ້ໂຫ ໂຢ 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 ຮຽບຮ້ອຍ ເອົາພວກເຂົານະ ໜີກິນແລ້ວ ມາເອົາແລ້ວ ຄອກໄກ່ສາວແຕງອ່ອນບໍ່ນີ້? ຈັກແລ້ວ ໄຮຊິບໍ່ເກີດໃສ່ເຮືອນຊະບໍ່? ສະຫວັດດີ ແລະ ສະບາຍດີພໍ່ແມ່ພີ່ນ້ອງເນາະ ມື້ນີ້ກະມາຊື້ເຂົ້າໃຫ້ສາວແຕງອ່ອນ ໂອ້ 25 ໂລ 25 ໂລ ແມ່ນ ທາງຜູ້ໃຫຍ່ໃຈດີຢູ່ SA ທາງຕ່າງປະເທດ ເພິ່ນໄດ້ໃຫ້ບໍ່ຈ່ອຍຊື້ໄປໃຫ້ເພິ່ນເນາະ ອ່ະ ບໍ່ເວົ້າຫຼາຍຈະຫ່າງໄປ ໄປ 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 ແບກໄປແລ້ວ ບໍ່ຈ່ອຍຍົກ ອຶບ ໜັກຢູ່ເດ້ ໜັກແລ້ວບໍ່ຈ່ອຍ 25 ໂລພີ່ນ້ອງເອີຍ ທ່ານໝໍ 25 ໂລ ເປັນ ໄດ້ບໍ່? ມາ ຄ່ອຍໄຂ ຄ່ອຍໄຂ ໄຂ ນີ້ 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 ໂອ້ໂຫ ໂຢ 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 ຮຽບຮ້ອຍ ເອົາພວກເຂົານະ ໜີກິນແລ້ວ ມາເອົາແລ້ວ ຄອກໄກ່ສາວແຕງອ່ອນບໍ່ນີ້? ຈັກແລ້ວ ໄຮຊິບໍ່ເກີດໃສ່ເຮືອນຊະບໍ່? ຂອບໃຈພໍ່ແພດ ກິນໝົດຢູ່ບໍ່? ບໍ່ໝົດ ດີໃຈບໍ່ໄດ້ເຂົ້ານະ? ດີໃຈ ໄດ້ເຂົ້າໃຫ້ສາວແຕງອ່ອນ ສະບາຍດີແດ່ແມ່? ສະບາຍດີ ເຂົ້າ 25 ໂລ ໂດຍ ຈັກມື້ລະກິນນີ້? ເດືອນໜຶ່ງສອງຄົນກິນ ໝັ້ນໃຈບໍ່? ໝັ້ນໃຈບໍ່ເດືອນໜຶ່ງນະ? ໂດຍ ດຽວຊິມາເບິ່ງ ຖ້າຂ້ອຍມາ ມື້ນີ້ວັນທີເທົ່າໃດ? 27 27 ຄົບ 27 ພຸ້ນແລ້ວ ແມ່ນລະວ່າເດືອນໜຶ່ງ ໂດຍ ບໍ່ແມ່ນວ່າ ບັດມາເທື່ອໜ້າບອກຂ້ອຍກິນເຂົ້າໝົດແລ້ວ ປະຢັດກິນດີຄືກັນ ປູກແລ້ວຜັກຫຍ້ານະ ປູກແບບອັນນັ້ນແຫຼະ ນານດຽວ ບໍ່ມີ ປູກແລ້ວ ໃນຊ່ວງນານນີ້ຍັງບໍ່ໄດ້ປູກ ຄອຍເຮັດໄປຫັ້ນແລ້ວ ດີໃຈບໍ່ໄດ້ເຂົ້ານະ? ໂດຍ ມື້ນີ້ ດີໃຈໄດ້ເຂົ້າ ດີໃຈຢູ່ເນາະ ໂດຍ ກິນ ມີຫຍັງກິນແລ້ວມື້ນີ້ ເຊົ້ານີ້ນະ? ຍັງບໍ່ມີຫຍັງ ຍັງບໍ່ມີຫຍັງ ໂດຍ ໄດ້ກິນເຂົ້າຍັງ? ຍັງ ມື້ເຊົ້ານີ້ ຍັງບໍ່ໄດ້ກິນເລີຍແຕ່ເຊົ້ານະ ໂດຍ ຈັກມື້ແລ້ວບໍ່ໄດ້ກິນເຂົ້ານະ? ຫາແຕ່ເຊົ້ານີ້ ບາງມື້ກໍໄດ້ກິນ ບາງມື້ກໍບໍ່ໄດ້ກິນ ອໍ ບາງມື້ກໍໄດ້ກິນ ບາງມື້ກໍບໍ່ໄດ້ກິນ ໂດຍ ແລະ ໄດ້ເຂົ້າແລ້ວກໍປະຢັດກິນຫັ້ນແຫຼ້ວ ບໍ່ແມ່ນເອົາໄປຂາຍເດ້ ຊື້ມາໃຫ້ກິນ ບໍ່ໄດ້ຂາຍ ຊື້ມາໃຫ້ກິນ ມັນເອົາໄປຂາຍ ບໍ່ແມ່ນນະ ມາ ເຈົ້າເວົ້າເອງເດ້ວ່າເດືອນໜຶ່ງ ຂ້ອຍມາເຈົ້າເບິ່ງນີ້ບໍ່ຮອດເດືອນ ຂ້ອຍຮ້າຍ ແມ່ນບໍ່ລະ? ໂດຍ ເວົ້າເອງ ຂ້ອຍມີຫຼັກຖານເດ້ນີ້ ເຈົ້າເວົ້າເອງເດ້ ເດືອນໜຶ່ງ ຂ້ອຍມີຫຼັກຖານ ເສຍແລ້ວ ໄກ່ນະ ເອົາອອກໄປຍັງໄກ່ນະ? ເພິ່ນເອົາອອກແລ້ວ ເຈົ້າອອກ ເຈົ້າບໍ່ ຄືບໍ່ເຄຍມັນແປນ ແລ້ວກໍປູກຜັກປູກຫຍ້າ ບໍ່ໃຫ້ມັນແປນ ຄອຍເຮັດໄປ ມາໃຫ້ມັນເຫັນແປນ ໃຫ້ມັນເຫັນໜານຜັກໜານຫຍ້າເດ້ ມາຕົວໃດກໍບໍ່ເຫັນນີ້ ຫ້ວຍ ຄືວ່າມື້ນັ້ນບ່າວບອດມາວ່າບໍ່ໄດ້ກິນເຂົ້າບໍ່? ແມ່ນ ມື້ນີ້ບໍ່ໄດ້ໄປທາງໃດ ຢູ່ເຮືອນ? ບໍ່ໄດ້ໄປ ຢູ່ເຮືອນມື້ນີ້. ອໍ ເຮັດຫຍັງຢູ່ເຮືອນ? ເສຍຫຍ້າ. ເສຍຫຍ້າ. ໂດຍ. ໃຄຢູ່ດອກ ຍັງໂຊກດີ ແຕ່ເກົ່ານີ້ບໍ່ທັນສາວແຕງອ່ອນ ຈັກໄປທາງໃດ ມີແຕ່ໄປຕະຫຼອດ. ອີຫຍັງສາວແຕງອ່ອນຮ້ອງແກກໆ? ໝາ ອ້າຍລາວຂັງໄວ້ ມັນເຂົ້າໄປເຮືອນເຂົາ. ເຮືອນຊານກໍໃຫ້ມັນສະອາດສະອ້ານແຫຼະຢູ່ ບໍ່ແມ່ນຊິໃຫ້ມັນຮົກ. ໂດຍ. ອາບຢູ່ບໍ່ນ້ຳນະ? ອາບ. ຈັກເດືອນແລ້ວບໍ່ໄດ້ອາບນ້ຳນີ້? ບໍ່ຮອດເດືອນ ອາບຫັ້ນແຫຼະ. ບໍ່ໄດ້ໄປຫາລຸງໝໍບໍ່ຄູ່ມື້ນີ້? ບໍ່ໄດ້ໄປ. ບໍ່ຄິດຮອດລາວບໍ່? ບໍ່ຄິດຮອດຫຍັງ. ເປັນແນວໃດຄືບໍ່ຄິດຮອດ? ບໍ່ໄດ້ຄິດຮອດແຫຼະ ບໍ່ໄດ້ເປັນແນວໃດ. ແຕ່ເກົ່າຄືໄປຈອບລາວຄັກແທ້. ບໍ່ໄດ້ໄປແລ້ວ. ບໍ່ແມ່ນລອຍໄປກໍບໍ່ຈັກ ບໍ່ບອກ ບອກໂລດນະ ຢ່າໄປຕົວະເດ້. ໃຜຕົວະ ໃຜລອຍໄປ? ຢ້ານວ່າລອຍໄປຫາລຸງໝໍ. ບໍ່ແລ້ວ. ເພິ່ນຢູ່ເຮືອນຢູ່ບໍ່? ຈັກແລ້ວ ບໍ່ຈັກ. ເບິ່ງດູເຂົ້າງາມຢູ່ບໍ່ນີ້ ເປີດເບິ່ງດູ. ຂ້ອຍມາແຕ່ໂຮງສີໃໝ່ໆນີ້ ຂ້ອຍປັນກັບລຸງໝໍຄົນລະເຄິ່ງກັບເຈົ້າ ຄົນລະ 25 ໂລ. ໃຜຊິກິນເບິດກ່ອນກັນ? ເຈົ້າວ່າເດືອນໜຶ່ງ ດຽວຊິໄປຖາມລຸງໝໍອີກ ຊິໄດ້ຈັກເດືອນ. ຄັກຢູ່ບໍ່? ໂດຍ ງາມຢູ່. ງາມຢູ່ບໍ່? ໂດຍ. ງາມແລ້ວກະລັອກໄວ້ ເຮືອນກະລັອກໄວ້ດີໆ ເວລາບໍ່ຢູ່ ກໍບໍ່ໄປຫາຢູ່ຫາກິນ. ບໍ່ໄດ້ໄປ ວານນີ້ໄປ ວານ. ໄປຫາຫຍັງເມື່ອວານ? ໜໍ່ໄມ້. ໄດ້ບໍ່? ໄດ້ພໍໄດ້ແກງ. ອໍ ໄດ້ພໍໄດ້ແກງ. ໂດຍ. ສາວແຕງອ່ອນໄປຫາໜໍ່ໄມ້ ຮູ້ຈັກຢູ່ບໍ່ໜໍ່ໄມ້ນະ? ຮູ້ຈັກ. ໄປເອົາບ່ອນໃດຊະ? ຢູ່ຫ້ວຍພຸ້ນແຫຼະ ຫາໜໍ່ໄມ້. ໄປກັບໃຜ? ນຳໝໍ. ບໍ່ມີຄົນເຂົ້າມາບໍ່ ໜູຍັງ? ຍັງ ບໍ່ມີໃຜ. ຍັງບໍ່ມີໃຜເຂົ້າມາເລີຍ. ໂດຍ. ດົນໆເພິ່ນເຂົ້າມາທີໜຶ່ງບໍ່? ໂດຍ. ອໍ ຂ້ອຍກໍດົນໆຂ້ອຍຊິມາຈອບເບິ່ງສາວແຕງອ່ອນກິນເຂົ້າໝົດ ຂ້ອຍຊິຈົດໄວ້ ຂ້ອຍໃຫ້ມື້ນີ້ ມື້ນີ້ຊິມາຈັກຖ້ວຍມື້ນີ້ນະ? ຖ້ວຍເຄິ່ງ. ກິນໝົດບໍ່ຖ້ວຍເຄິ່ງນະ? ບໍ່ເບິດ. ຖ້ວຍດຽວກໍພໍແລ້ວ ສອງຄົນກິນໜຶ່ງ ກັບເຂົ້າກໍຫາກິນແຫຼະ. ໂດຍ. ຊິຫາໄດ້ເຂົ້າແລ້ວຊິກິນເຂົ້າກັບຫຍັງບັດນີ້? ຫາກິນນີ້ແຫຼ້ວ ໄປຂຸດ ໄປຂຸດ. ຫາຫຍັງກິນ? ໂອ້ຍ ສາວແຕງອ່ອນໄດ້ ນີ້ແຫຼະເຮືອນຊານສາວແຕງອ່ອນ ເພິ່ນກໍໄດ້ເຮັດນານຜັກ ປູກຜັກຫຍັງອັນນັ້ນນະ? ຜັກຊີ ວ່າຊິປູກ ຊື້ຜັກຊີ ບັດມັນປົນກັນກັບຜັກກາດ. ປູກກໍຈະໃຫ້ໄກ່ໃຫ້ກາເຂົາແຫຼະ ປູກໃຫ້ມັນແປນ ແລ້ວກໍພະຍາຍາມເສຍ ແລະນ້ຳໃນກໍມີເດ້ ເສື້ອຜ້າໜ້າແພກໍຊັກເດ້ ແມ່ນແລ້ວຫວາ? ໂດຍ. ບໍ່ແມ່ນຊິໃສ່ຈົນມັນຕັ້ງໄດ້ ບໍ່ແມ່ນເດ້. ແຂກຄົນເຂົ້າມາ ເຂົາກໍບໍ່ຢາກເຂົ້າມາແລ້ວ ເຈົ້າບໍ່ສະອາດ. ເວົ້າຄວາມຈິງເດ້ຂ້ອຍ. ນີ້ແຫຼະ ເຈົ້າກໍພະຍາຍາມເສຍ ຜູ້ໃຫຍ່ເພິ່ນເຫັນເພິ່ນກໍຢາກຊ່ອຍແຫຼະ ຄັນເຈົ້າເຮັດ ເຈົ້າເຮັດເຈົ້າຫາ ແມ່ນລະຫວາ ຂ້ອຍເວົ້າ. ໂດຍ. ເຈົ້າບໍ່ເຮັດ ເຈົ້າມີແຕ່ໄປເລື້ອຍໆ ມັນກໍບໍ່ໄດ້ຫຍັງແລ້ວ. ອັນນີ້ຄືກັນແລ້ວ ເພິ່ນເຫັນ ເພິ່ນອີ່ຕົນເຈົ້າ ວ່າບໍ່ມີເຂົ້າກິນ ເພິ່ນກໍເລີຍໃຫ້ຂ້ອຍນີ້ເປັນສະພານບຸນໃຫ້ເພິ່ນ ມາເອົາເຂົ້າໃຫ້ເຈົ້າກິນ. ໂດຍ. ບໍ່ເອົາອີກບໍ່ກ້ວຍ ວ່າຊິຕັດກ້ວຍ. ເອົາກໍຍັງເອົາ ວ່າຊິຕັດຢູ່. ຕັດລົງ. ນັ້ນແຫຼະ ຄືແບບນັ້ນແຫຼະ ຜືຜາເຈົ້ານະ ຂ້ອຍບອກວ່າ ຄັນວ່າແມ່ເຖົ້າລາວບໍ່ເອົາ ແລ້ວເຈົ້າກໍເຜົາໄຟ ມັນຍັງແປນ. ລາວວ່າຊິມາເລືອກມື້ນີ້ ລາວວ່າບໍ່ໄດ້ຢູ່ມື້ນີ້. ມີແຕ່ວ່າມາເລືອກເລື້ອຍໆ. ຄັນເຈົ້າກໍເກັບໄວ້ ແລ້ວກໍມັດໄວ້ໃຫ້ລາວຕ່າງຫາກ ແລ້ວກໍໄປໃຫ້ລາວ ໃຫ້ລາວເລືອກເອົາ. ລາວໄປດົງມື້ນີ້. ໃຫ້ມັນແປນເຮືອນເຈົ້າຫັ້ນແຫຼະ ເວລາເພິ່ນມາຖ່າຍມາຫຍັງນີ້ ແບບນີ້ແຫຼະ ຜູ້ໃຫຍ່ເພິ່ນກໍຢາກເຫັນຄວາມສະອາດ ຄວາມປ່ຽນໄປ. ໂດຍ. ແມ່ນລະຫວາ? ໂດຍ. ໃຜຊິຢາກເຫັນແບບມາຍາມໃດກໍເຮັດໂອຍູໂອຍູ. ເພິ່ນກໍບອກເທື່ອດຽວນັ້ນແຫຼະ ໃຫ້ເຈົ້າເຮັດ ຄັນເຈົ້າຊິເຮັດ ຄັນເຈົ້າຢາກໄດ້ ຢາກອັນນັ້ນ ເຈົ້າກໍເຮັດເອົາ ແມ່ນລະຫວາຂ້ອຍເວົ້າ? ໂດຍ. ຄັນເຈົ້າບໍ່ຢາກໄດ້ນຳເພິ່ນກໍບໍ່ເຮັດ ເຮັດກໍຂອງເຈົ້າຄືເກົ່າ ບໍ່ໄດ້ຂອງເພິ່ນເດ້ລະ ຂອງເຈົ້າ ແມ່ນລະຫວາຂ້ອຍເວົ້າ? ໂດຍ. ມັນເຮັດໃຫ້ເຈົ້າເຮັດໃຫ້ມັນແປນ ຄືປູກຜັກປູກຫຍ້ານີ້ແຫຼະ ເຈົ້າເຮັດນານເຮັດຫຍັງແລ້ວກໍຄ່ອຍວ່າກັນອີກ ຄັນວ່າເຈົ້າດຸ ແມ່ນລະຫວາ? ໂດຍ. ໃຜໄດ້ກິນໃຫ້ໄດ້ ຄືລາວປູກ ລາວກໍຍັງໄດ້ກິນ ເຈົ້າໄດ້ຫຼາຍເຈົ້າກໍບໍ່ໄປເອົາໄປຂາຍ ແລກເຂົ້າແລກນ້ຳກໍໄດ້ ເຮົາບໍ່ມີເຮົາກໍໄປຂໍເພິ່ນ ເພິ່ນໃຫ້ເທົ່າໃດກໍກິນ ແມ່ນລະຫວາຂ້ອຍເວົ້າ? ແມ່ນ. ກໍຢາກຫາສົ່ງເສີມໃຫ້ເຈົ້າປູກໃຫ້ເຈົ້າຝັງ ຫົວຈັງຂອກຈັງໄຄໄປສັງ ເອົາປູກເອົາແຫຼະ ນີ້ຄືຫົວຈັງໄຄນີ້ເດ້ ເພິ່ນຊື້ມາໃຫ້ເຈົ້າກໍຖາງເສຍໃຫ້ມັນແປນ ໃຫ້ມັນຂຶ້ນ ມີແຕ່ຫົວມັນ ອັນນີ້ເຖິງຫຍ້າເຖິງຫຍັງນະ ຫ້ວຍ ມົດນຸມົດນູດ ມັນກໍບໍ່ແມ່ນເທົ່ານັ້ນແລ້ວ. ນີ້ແຫຼະ ສາວແຕງອ່ອນ ດີໃຈຊິໄດ້ກິນເຂົ້າ ວັນນີ້ໄດ້ເຂົ້າຂອງຕົວເອງນີ້ ດີໃຈເນາະ. ໂດຍ ດີໃຈ ໄດ້ເຂົ້າຕົວເອງ. ເຈົ້າວ່າເດືອນໜຶ່ງໄດ໋ ແມ່ນລະຫວາ? ໂດຍ. ຂ້ອຍຊິມາຈອບເບິ່ງ ບໍ່ຮອດເດືອນເນາະ ຖ້າບໍ່ຮອດເດືອນເຈົ້າຊິເຮັດແນວໃດ? ຂ້ອຍວ່າເຈົ້າຂາຍເດ້. ບໍ່ແລ້ວ. ເອົາ ເຈົ້າເວົ້າເອງ ບໍ່ແມ່ນບໍ່ລະ? ມັນໄດ້ຢູ່ແລ້ວເດືອນໜຶ່ງສອງຄົນນະ ອັນນີ້ນະ. ແມ່ນ. ໝັ້ນໃຈຈັກເປີເຊັນວ່າຊິຮອດເດືອນ? 2 ເປີເຊັນ. ຄືໜ້ອຍແທ້ 2 ເປີເຊັນລະຫວາ? ໂອ້ຍ ມັນຕ້ອງເປັນ 100 ພຸ້ນໃດ໋ນີ້ນະ. 2 ເປີເຊັນ ຈະມາກິນມື້ດຽວນີ້ກໍໝົດແລ້ວ 2 ເປີເຊັນນະ ແມ່ນບໍ່ຊັ້ນ? ແມ່ນ ໃຜຊິກິນຮອດມື້ດຽວບໍ່? ເອົາ ເຈົ້າວ່າ 2 ເປີເຊັນ ມັນຕ້ອງ 100 ມັນຮອດເດືອນ. ມື້ນີ້ສາວແຕງອ່ອນຍັງບໍ່ໄດ້ກິນເຂົ້າ ຍັງບໍ່ໄດ້ໄປຫາ ເຈົ້າເພິ່ນວ່າເສຍຫຍ້າເສຍຍຸງ ນີ້ແຫຼະ ພະຍາຍາມເສຍ ຮົ້ວສວນກໍມີ ນີ້ເດ້ ຄືແບບນີ້ແຫຼະ ເຈົ້າກໍເກັບກວາດໃຫ້ມັນແປນ ເຮືອນຊານຕົວເອງ ກວາດໃຫ້ມັນແປນ ແລ້ວກໍຄືຂ້ອຍບອກຫັ້ນແຫຼະ ຄືຜີເຈົ້ານະ ກໍເອົາອອກໃຫ້ມັນແປນ ມັນຍັງຊິໄດ້ເຫັນເພິ່ນມາ ບໍ່ວ່າແຕ່ໃຜດອກມາຖ່າຍ ເພິ່ນກໍຈະເຂົ້າມາຖ່າຍມາອັນນັ້ນເຈົ້າ ແມ່ນລະວ່າມັນແປນເຮືອນເຈົ້າຂອງ. ໂດຍ. ຄືເຈົ້າມີຜັກມີຫຍ້າປູກນີ້ ແຂກຄົນເຂົາກໍຢາກມາ ໝູ່ຄູ່ເຂົາກໍຢາກມາ ບໍ່ໄດ້ວ່າແຕ່ຂ້ອຍດອກ ບໍ່ໄດ້ວ່າແຕ່ວ່າຢູທູບເບີບໍ ວ່າຢ່າງຊັ້ນຢ່າງຊີ້ ເພິ່ນກໍຢາກມາເບິ່ງ ແບບເຮືອນເຈົ້າມີແບບແນວຢູ່ແນວກິນນີ້ ຄົນບໍ່ອຶດດອກມາຫາເຈົ້າ. ໂດຍ. ແມ່ນບໍ່ ເຈົ້າດູປູກ? ແມ່ນ. ຄັນເຈົ້າບໍ່ເຮັດຫຍັງນະ ບໍ່ມີໃຜ ມາຍາມໃດກໍບໍ່ໄດ້ມີຜູ້ສັງ ມາຍາມໃດກໍບໍ່ມີຜູ້ສັງ ໃຜຢາກມາ ແມ່ນລະວະ? ໂດຍ. ເຈົ້າຕ້ອງພະຍາຍາມເຮັດແນວໃດຊິທຳໃຫ້ໂຕເອງດີກວ່າເກົ່ານະ ເຮັດໂລດ ຄືຂ້ອຍເວົ້າຫັ້ນແຫຼ້ວ ເຈົ້າກໍພະຍາຍາມປາດກວາດແປນນີ້ກໍຫວ່ານເບ້ຍນັ້ນເບ້ຍນີ້ ກໍປູກກ້ວຍປູກຝັງໄວ້ ກໍໄດ້ກິນເອງຫັ້ນແຫຼ້ວ ມັນໄດ້ຫຼາຍເຈົ້າກໍໄດ້ຫຼາຍເອງ ຄັນເຈົ້າເຮັດໄດ້ ເຈົ້າຮອດໄດ້ຂາຍ ໄດ້ຮອດເງິນ ຄືຫຼ້ານີ້ນະ ໄດ້ເງິນໃຊ້ ຄືຂອງລາວນີ້ນະ ສົມມຸດວ່າລາວມີບໍ່ຕະຫຼາດໃນບ້ານ? ບໍ່ມີ. ຄືເຈົ້າກໍໄປເລາະຂາຍນີ້ກໍໄດ້ເດ້ນີ້ ຖອນກຳໜຶ່ງກຳລະ 5000 ໄປຂາຍ ຫຼືວ່າຊື້ແລກເຂົ້າແລກນ້ຳເຂົາກໍໄດ້ຄືກັນ ໄດ້ກິນຍ້ອນ ໃຄກວ່າເຮົາບໍ່ເຮັດຫຍັງໄດ໋ ສາວແຕງອ່ອນ ເຮົາເຮັດນະ ຂ້ອຍກໍມາບອກເຈົ້າ ກໍໃຫ້ເຈົ້າເຮັດ. ໂດຍ. ຢາກໃຫ້ເຈົ້າໄດ້ກິນ ແມ່ນລະວະ? ໂດຍ. ບໍ່ແມ່ນດອກວ່າຂ້ອຍມາບອກແລ້ວວ່າຮ້າຍ ຂ້ອຍຮ້າຍບໍ່ຊັ້ນ? ບໍ່ໄດ້ຮ້າຍໃດ. ຂ້ອຍບອກໃຫ້ໄດ້ດີແລ້ວວະ. ໂດຍ. ບໍ່ແມ່ນຊິບອກແລ້ວມັນຮ້າຍຂ້ອຍ ບໍ່ແມ່ນເດ້. ຂ້ອຍບອກຢາກໃຫ້ເຈົ້າໄດ້ດີ ບໍ່ແມ່ນຫຍັງດອກ ກໍຢາກໃຫ້ເຈົ້າມີແບບແນວຢູ່ແນວກິນ ເຮົາກໍບໍ່ຕ້ອງໄປຂໍຄົນອື່ນ ເຮົາບໍ່ມີ ເຮົາກໍລວກຜັກລວກຫຍ້າກິນ ເຂົ້ານ້ຳຈຳປາກັບລູກກັບເຕົ້າກໍພໍໄດ້ກິນແຫຼະ ແມ່ນລະວະ? ໂດຍ. ເຖິງເທື່ອຢ່າງອື່ນເຮົາຫາຊີ້ນຫາປາບໍ່ໄດ້ ເຮົາກໍມີຜັກມີຫຍ້າ ເອົາໄປຂາຍໄປແລກ ກໍມາຊື້ກິນ ໄດ້ຄືກັນແຫຼະດຸ. ນັ້ນແຫຼະ ຂ້ອຍຢາກໃຫ້ເຈົ້າປູກ ຢາກໃຫ້ເຈົ້າໄດ້ແບບວ່າ ໄດ້ຢູ່ໄດ້ກິນຫັ້ນແຫຼະ ບໍ່ແມ່ນຫຍັງດອກ ບໍ່ແມ່ນວ່າຂ້ອຍຄຸມເຈົ້າໄດ໋ ຂ້ອຍບໍ່ໄດ້ຄຸມເດ້. ໂດຍ. ແມ່ນລະຫວາ? ໂດຍ. ຂ້ອຍບອກເປັນຄວາມທີ່ດີ ຢາກໃຫ້ເຈົ້າໄດ້ດີເດ້ ເພື່ອວ່າຄົນອື່ນ ເຖິງເຈົ້າຫາຢ່າງອື່ນບໍ່ໄດ້ ເຈົ້າມີຜັກມີຫຍ້າ ເຈົ້າເອົາໄປຂາຍ. ໂດຍ. ກ້າລະບໍ່ໄປຂາຍ? ກ້າ. ຫັ້ນ ເຈົ້າກໍໄດ້ຂາຍ ມັດໄປຂາຍເລາະບ້ານ ກຳເທົ່າໃດກໍຂາຍ 5-6 ພັນ ກຳໜຶ່ງກໍວ່າໄປ ເຈົ້າກໍໄດ້ຊື້ຂະໜົມເຂົ້າຕົ້ມໃຫ້ລູກ ຊື້ແນວຢູ່ແນວກິນເຈົ້າແລ້ວ. ນີ້ແຫຼະ ເຈົ້າກໍພະຍາຍາມເຮັດເອົາ ປູກເອົາເດີ. ໂດຍ. ຄືຂ້ອຍເວົ້າຫັ້ນແຫຼະ ເສຍໄປແຕ່ລະມື້ແຕ່ລະໜ້ອຍ ເສຍມື້ລະເລັກມື້ລະໜ້ອຍກໍແລ້ວເອງແຫຼະ. ໂດຍ. ຄືຫຍ້າຍຸງນີ້ກໍເຮັດເອົາ ແລ້ວກໍຂຸດເປັນໜານເປັນຫຼຸມກໍໄວ້ ເຮົາມີຫຍັງ ພໍເຮົາຂໍໄດ້ ເຮົາຂໍເອົາ ແມ່ນລະຫວາ ຂ້ອຍເວົ້າ. ໂດຍ. ຂໍນຳເຂົາກ່ອນ ມາປູກຊ້ຳໄປ ເຮົາມີເຮົາກະຕໍ່ເຕີມໃສ່. ໂດຍ. ນີ້ແຫຼະ ເຂົ້ານ້ຳກໍໄດ້ແລ້ວ ໄດ້ກິນແລ້ວກັບລູກ ກໍຊິບໍ່ໄດ້ໄປຂໍເຂົາ ແມ່ນລະຫວາ? ແມ່ນ ມີຂອງຕົວເອງ ເຮົາຢາກກິນກໍກິນໃຫ້ມັນອີ່ມຂອງເຮົາແຫຼະ. ເພິ່ນຍັງເຫັນເຈົ້າແບບນີ້ແຫຼະ ມືນຕາມອງມອງຢາກກິນ ແມ່ນລະຫວາ? ໂດຍ. ບໍ່ໄດ້ວ່າແຕ່ເຈົ້າແລະ ລູກເຈົ້າຄືກັນນັ້ນແຫຼະ. ເຈົ້າກໍພະຍາຍາມເອົາ ສາວແຕງອ່ອນ ເຮັດເອງຫັ້ນແຫຼະ ໄດ້ເອງຫັ້ນແຫຼະ ບໍ່ແມ່ນຫຍັງດອກ ຂ້ອຍກໍມາໃຫ້ເຈົ້າເຮັດ ມາໃຫ້ເຈົ້າໄດ້ກິນ ໃຫ້ເຈົ້າປູກ ໃຫ້ເຈົ້າປູກ ໃຫ້ເຈົ້າຝັງ ແລ້ວກໍໄດ້ຫຼາຍກໍເອົາໄປຂາຍ ໃຜຂາຍກໍເຈົ້າຂອງໄດ້ເງິນເອງ ແມ່ນລະຫວາ? ໂດຍ. ເຈົ້າພະຍາຍາມເອົາ ເຮັດເອົານີ້ແຫຼະ ສາວແຕງອ່ອນ ແນວໃດເຈົ້າຊິໄດ້ຢູ່ໄດ້ກິນ ໃຄກວ່າແບບເຮົາຢູ່ຊື່ໆ ເຮົາໄປເລື້ອຍໆ ໄດ້ບໍ່ຊະ ເຈົ້າໄປ? ບໍ່ໄດ້. ຫັ້ນ ໝູ່ເຮັດໝູ່ໄດ້ ແມ່ນລະຫວາ? ໂດຍ. ຄືເຈົ້າເຮັດນີ້ ເຈົ້າໄປຫາໝູ່ ມີໂລດຄົນຢາກໄດ້ນຳເຈົ້າ ແມ່ນລະຫວາ? ໂດຍ. ຂໍເອົາຜັກມາໃຫ້ກິນແດ່ ກູວ່າຈັ່ງຊັ້ນຈັ່ງຊີ້ ມັນມີເດ້. ຫຍັງຄືກັນແລ້ວ ຄະແລມເຈົ້າດຸ ເຈົ້າດຸປູກດຸຝັງ ຕອນເຊົ້າມາ ຕື່ນເຊົ້າມາ ຫົດນ້ຳຫົດໃນ ໄປຫາຢູ່ຫາກິນ ລູກມາແຕ່ໂຮງຮຽນກໍພາລູກໄປ ເຈົ້າບໍ່ແອບລູກເຈົ້າພາໄປຫາກິນ ໃຜຊິແອບ ໃຜຊິບອກ? ສົມມຸດວ່າບໍ່ເຫັນແມ່ເດ້ຊະ ສົມມຸດວ່າບໍ່ເຫັນແມ່ຕູ້ ໃຜເຈົ້າຊິຢູ່ແນວໃດຊະ? ມີບ່ອນຢູ່. ຫັ້ນ ແມ່ນຢູ່ ເຈົ້າຢູ່ເຮືອນເຈົ້າ. ໂອເຄເນາະ ຄລິບນີ້ກໍຊິບໍ່ມີຫຍັງຫຼາຍ ໃຫ້ສາວແຕງອ່ອນຂອບບຸນຂອບຄຸນແມ່ໃຫຍ່ໃຈດີເພິ່ນແດ່ ຢູ່ທາງຕ່າງປະເທດນະ ເວົ້າ. ຂອບໃຈເດີຜູ້ໃຫຍ່ໃຈດີ ໃຫ້ເບິ່ງລູກເບິ່ງຫຼານນີ້ແຫຼະ ໃຫ້ໄປທາງໃດກໍໃຫ້ປອດໄພ ບໍ່ໃຫ້ເຈັບ ເຈັບໄຂ້ໄດ້ໜາວແຫຼະ ໄປທາງໃດກໍໃຫ້ປອດໄພແຫຼະ. ດີໃຈຊ່ຳໃດໄດ້ເຂົ້ານະ? ດີໃຈແຮງ. ດີໃຈແຮງ. ໂດຍ. ອໍ ປະຢັດກິນ. ໂດຍ. ໂອເຄ ຂອບໃຈເດີ ຄ່າໝາກກ້ວຍນະ. ໂດຍ. ສາວແຕງອ່ອນໃຫ້ໝາກກ້ວຍມື້ນີ້ພີ່ນ້ອງ ຂອບໃຈລາວຫຼາຍໆ. ແຕ່ເຮົາກໍບໍ່ມີຫຍັງໃຫ້ດອກ ເອົາເຂົ້າມາປ່ຽນເອົາໝາກກ້ວຍລາວ ບໍ່ແມ່ນເດ້ ລາວໃຫ້ໝາກກ້ວຍ ຂ້ອຍບໍ່ໄດ້ເອົາເຂົ້າມາປ່ຽນເດ້. ໄປກິນໝ້ຽງ. ໄປກິນສົ້ມກິນໝ້ຽງ. ໂດຍ. ນີ້ແຫຼະ ກໍເກັບ ຕົວໃດບໍ່ເອົາກໍຕັດໄປຖິ້ມເດີ ຄືຂ້ອຍເວົ້າຫັ້ນແຫຼະ. ໂດຍ. ເຮັດເອົາ ຄັນຢາກໄດ້ຢາກດີກໍໄດ້. ໂດຍ. ໂອເຄ ຄລິບນີ້ກໍຊິບໍ່ມີຫຍັງຫຼາຍ ທາງໝໍຈ່ອຍຊິຂໍຈົບຄລິບໄວ້ກ່ອນ ຖ້າວ່າຜິດພາດປະການໃດກໍຂໍໂທດຂໍອະໄພນຳເດີ ແມ່ໆ FC ເນາະ ທີ່ຮັກແພງ ບໍ່ວ່າ FC ຝັ່ງລາວ ແລ້ວກໍຝັ່ງໄທ ແລ້ວກໍຕ່າງປະເທດ ພີ່ນ້ອງ. ນີ້ແຫຼະເຮືອນສາວແຕງອ່ອນເນາະ ປູກຜັກປູກຫຍ້າ ດູລອບໆ ພີ່ນ້ອງເອີຍ ລອບເຮືອນລອບຊານເພິ່ນ ກໍຢາກໃຫ້ມັນ ເຮືອນຊານກໍກວດໃຫ້ມັນແປນເດີ. ໂດຍ. ບໍ່ແມ່ນຫຍັງດອກ ຄືຄອກໄກ່ນີ້ກໍມ້າງ ແລ້ວກໍອັນນັ້ນ ໃຫ້ມັນແປນ ໃຫ້ຫຍັງບໍ່ກິນເຈົ້າຂອງ. ແມ່ນ. ບໍ່ແມ່ນຫຍັງດອກ ຄັນຢູ່ນອກ ຢູ່ຄືຢ່າງນັ້ນກໍບໍ່ວ່າຫຍັງ. ແມ່ນ. ຄອກນັ້ນ ອັນນີ້ມັນໃຫ້ມັນຊິກິນເຈົ້າ. ໂດຍ. ແມ່ນລະບໍ່ຂ້ອຍເວົ້າ? ແມ່ນ. ໂອເຄ ສະບາຍດີ ສາວແຕງອ່ອນ. ສະບາຍດີ. ໂດຍ.